ພູແດນເມືອງນີ້ ຄັ້ງນີ້ຂ້ອຍມາເປັນຄັ້ງທີສອງລະຂອງປີນີ້. ມື້ນີ້ຂ້ອຍມາເບິ່ງຕາເວັນຕົກດິນຢູ່ພູແດນເມືອງ ບໍ່ໄດ້ມານອນ. ຊ່ວງນີ້ຫັ້ນຈະມີຄົນມານອນຫຼາຍເດີ້ ເພາະວ່າມັນເປັນຍາມໜາວ ອາກາດໜາວ. ເວລາຕື່ນເຊົ້າມາກະຊິເປັນທະເລໝອກໄປເບິດເລີຍເຂດນີ້. ໝອກກະຊິປົກຄຸມຊາຍພູນີ້ ໂຄດງາມເລີຍ. ຖ້າໃຜຢາກເບິ່ງທະເລໝອກທີ່ໃກ້ນະຄອນຫຼວງທີ່ສຸດ, ບ່ອນນີ້ຖືວ່າເປັນທາງເລືອກອີກບ່ອນໜຶ່ງທີ່ດີທີ່ສຸດເລີຍ, ວິວກະງາມທີ່ສຸດເລີຍ. ຢູ່ເບື້ອງລຸ່ມກະຊິເປັນບ່ອນກາງເຕັນ, ກະມີຫຼາຍຄົນຈອງໄວ້ເບິດລະ, ລຽນໄປນີ້ເລີຍ, ມີຄົນມານອນຫຼາຍຂະໜາດເລີຍ. ທາງເທິງນີ້ກະເປັນບ່ອນກາງເຕັນບໍລິເວນອ້ອມຮອບ. ບ່ອນຂ້ອຍຢູ່ນີ້ຈະເປັນບ່ອນຈຸດຊົມວິວເກົ່າ, ເບື້ອງນັ້ນຈະເປັນຈຸດຊົມວິວໃໝ່ທີ່ເຮັດຂຶ້ນມາໃໝ່, ແລ້ວກະທາງລຸ່ມຈະເປັນບ່ອນລານກາງເຕັນທີ່ເຮັດຂຶ້ນມາໃໝ່ຫຼາຍບ່ອນ. ແຕ່ກີ້ຫັ້ນ ແຕ່ກ່ອນຫັ້ນເຮັດຢູ່ແຕ່ວ່ານ້ອຍ, ແຕ່ວ່າດຽວນີ້ຫັ້ນເພີ່ມຂຶ້ນມາຫຼາຍແລ້ວ. ບໍລິເວນອ້ອມຮອບນີ້ເຈົ້າສາມາດເບິ່ງວິວໄດ້ແບບ 360 ອົງສາເລີຍ, ແນມໄປທາງໃດກະຊາຍພູ, ເບິ່ງແບບສຸດລູກຫູລູກຕາເລີຍ. ເຈົ້າແນມລົງໄປຝັ່ງນີ້ກະຊິເຫັນເສັ້ນທາງກັບຊາຍພູຍາວຢຽດໄປເລີຍ, ເບິ່ງແບບສຸດລູກຫູລູກຕາ. ເຈົ້າເບິ່ງທາງຝັ່ງນີ້ກະຊິເປັນຊາຍພູ ແລ້ວກະແມ່ນ້ຳຂອງ, ຝັ່ງນັ້ນກະຊິເປັນຝັ່ງໄທ. ຊິມານອນກະໄດ້, ຊິມາແລ້ວກະຊົມວິວແລ້ວ ແລ້ວກະກັບແບບຂ້ອຍນີ້ກະໄດ້. ຖ້າວ່າໃຜບໍ່ຢາກມານອນ, ຢາກມາຊົມວິວ, ຢາກມາເບິ່ງທະເລໝອກຊື່ໆ, ເຈົ້າຕ້ອງອອກມາແຕ່ປະມານ 3 ໂມງເຊົ້າເດີ້, ມາຮອດພີ້ພໍດີງາມເລີຍ. ເຫັນທະເລໝອກ, ໝອກປົກຄຸມຊາຍພູໄປເບິດເລີຍ. ອາກາດຕອນເຊົ້າກະຊິໜາວໜ້ອຍໜຶ່ງເດີ້ເຂດນີ້, ເພາະວ່າມັນຢູ່ເທິງພູ, ມັນຢູ່ສູງ, ຢູ່ຈອມພູເລີຍ. ຕອນນີ້ກະປະມານ 4 ໂມງ 5 ໂມງແລງນີ້ແຫຼະ, ອາກາດກະເລີ່ມເຢັນມາແລ້ວ, ເລີ່ມໜາວມາແລ້ວ, ແຕ່ວ່າແດດນີ້ຍັງສ່ອງມາຢູ່ ເພາະມັນຢູ່ເທິງ ບໍ່ມີຫຍັງບັງເລີຍ. ມີຄ່າຂຶ້ນມາຊົມວິວນີ້ແມ່ນຄົນໜຶ່ງແມ່ນ 10,000 ກີບເດີ້. ມີແນວກິນມາຂາຍແລ້ວດຽວນີ້, ແຕ່ກ່ອນຫັ້ນບໍ່ມີ. ດຽວນີ້ກະຊິມີພວກຕຳ ແລ້ວກະມີກ່ອງອີ່ຫຍັງ, ກະມີເຄື່ອງດື່ມນີ້ແມ່ນມີຄົບເບິດເລີຍເດີ້. ແລ້ວກະມີປີ້ງ, ຖ້າໃຜມີແນວຢາກ ແລະກຽມມາເອງກະໄດ້. ຖ້າວ່າບໍ່ຢາກກຽມແນວກິນມາໃຫ້ຫຍຸ້ງຍາກ ກະມາຫາກິນເອົາຢູ່ພີ້ກະມ່ວນຄືກັນ. ຊ່ວງນີ້ນີ້ຄົນກະຊິມາຫຼາຍເປັນພິເສດເລີຍ ເພາະວ່າມັນຍາມໜາວ. ເວລາເຮົາມາພັກຜ່ອນແບບນີ້ຕອນເຊົ້າ ເບິ່ງທະເລໝອກແບບນີ້ນະ ຄວາມສຸກຄືສຸດໆເລີຍ. ມາຫຼາຍໆຄົນແບບເປັນກຸ່ມເປັນໝູ່ເປັນຄູ່ກັນ ແບບຄອບຄົວແບບນີ້ ໂຄດມີຄວາມສຸກ. ນັ່ງຜິງໄຟຕອນຄ່ຳ ຍິນເຫຼົ້າຍິນເບຍກິນ ຮ້ອງເພງ ໂຄດມ່ວນເລີຍ. ຖ້າເປັນແຕ່ກ່ອນນີ້ຂ້ອຍກະຄືຊິເຮັດແນວນັ້ນ, ແຕ່ວ່າດຽວນີ້ມີຄອບຄົວແລ້ວກະບໍ່ໄດ້ເຮັດ. ເວລາໄປໃສມາໃສກະມາກັບເມຍ, ມື້ນີ້ກະມາກັບເມຍສອງຄົນ. ມື້ນີ້ມາພາເມຍມາເບິ່ງຕາເວັນຕົກດິນຢູ່ນີ້ແລ້ວກະກັບ.